ະບາຍດີ, ພວກນ້ອງກຸ່ມສີ່ຈະມາແນະນຳກ່ຽວກັບແຫຼ່ງທ່ອງທ່ຽວຢູ່ໃນຫຼວງພະບາງ ຈະເປັນແນວໃດນັ້ນ ເຊີນໄປຮັບເບິ່ງໄປຮັບຊົມນຳກັນເລີຍ. ແລະ ສະຖານທີ່ຕໍ່ໄປ ເຮົາຈະພາໄປທ່ຽວຊົມພະລາຊະວັງ, ເຊິ່ງພວກເຮົາຈະເຮັດກິດຈະກຳໃດນັ້ນ ໄປຕິດຕາມຮັບຊົມກັນໄດ້ເລີຍ. ພວກເຮົາກຽມຂຶ້ນພູສີເພື່ອຮັບຊົມວິວຕົວເມືອງຫຼວງພະບາງ, ເຊິ່ງວ່າເປັນແນວໃດ ໄປຕິດຕາມກັນເລີຍ. ແລະ ສະຖານທີ່ສຸດທ້າຍທີ່ພວກເຮົາຈະໄປທ່ຽວຊົມມື້ນີ້ກໍຄືຕະຫຼາດມືດໃນຫຼວງພະບາງ.